ຢູ່ບ້ານເຮົາມີບໍ່ແນວນີ້ ຫຼືວ່າມີແຕ່ສະເພາະໃນກຸງເທບ? ຄ່າບໍລິການ 20 ບາດ ຮັບສະເພາະຫຼຽນ 5 ແລ້ວກໍຫຼຽນ 10 ບາດ. ຖ່າຍແລ້ວບໍ່? ເອົາ ສະຫວັດດີຄັບ ພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ. ມື້ນີ້ຊິເອົາໝວກກັນນັອກໄປຊັກ. ໂອ້ ປະເທດໄທນີ້ເພິ່ນມີຈັ່ງຊີ້ເສີຍເນາະ ມີຕູ້ຊັກໝວກກັນນັອກເສີຍ. ໄປໆ ຢູ່ພຸ້ນເນາະ ຢູ່ຝັ່ງນັ້ນ ຢູ່ຂ້າງໜ້າເຊເວັ່ນ. ບໍ່ຮູ້ວ່າເພິ່ນມີມາດົນແລ້ວຫຼືບໍ່ ຫຼືວ່າກຳລັງມາຕັ້ງ ແຕ່ວ່າບ່າວຫຼ້າກຳລັງເຫັນເນາະ. ໂທ້ ຄັກອີ່ຫຼີວະ. ນີ້ ຄ່າບໍລິການຈັກບາດນີ້? ເບິ່ງກ່ອນ. ຄ່າບໍລິການ 20 ບາດ ຮັບສະເພາະຫຼຽນ 5 ແລ້ວກໍຫຼຽນ 10 ບາດ. ໂອ້ ເຮັດຈັ່ງໃດເນາະບາດນີ້ ບໍ່ເຄີຍມາຊັກຈັກເທື່ອ. ໜ້າຈະເປີດຕົວນີ້ລະ ຄິດວ່າ. ເອົາໃສ່ເລີຍເນາະ. ປິດໄວ້ກ່ອນ. ຄ່າບໍລິການ 20 ບາດ ຮັບສະເພາະຫຼຽນ 5 ກັບຫຼຽນ 10. ອັນນີ້ຕຽມມາແລ້ວ 5 ບາດກັບ 10 ບາດ. ນີ້ ຊ່ອງຢອດຫຼຽນ ສະແກນຈ່າຍກໍໄດ້ເດ້ນີ້. ມີບ່ອນສະແກນຈ່າຍອີກ. ນີ້ ຈັ່ງໃດຕໍ່ລະ? ອໍ ວັນນີ້ເນາະ ກົດປຸ່ມເພື່ອເລີ່ມ. ນີ້ ໂອ້ ໃຊ້ເວລາ 4 ນາທີ 4 ຫຼື 5 ນາທີປະມານນີ້ເນາະ. ນີ້ໆ ເບິ່ງໆ ນີ້ເດ້ເນາະ. ໂອ້ ຄັກໆໆ ບ້ານເພິ່ນນີ້. ຢູ່ບ້ານເຮົາມີບໍ່ແນວນີ້ ຫຼືວ່າມີແຕ່ສະເພາະໃນກຸງເທບ? ເບິ່ງ ພີ່ນ້ອງເບິ່ງ. ອັນນີ້ໜ້າຈະເປັນຕູ້ສະເພາະແບບອົບແຫ້ງຂ້າເຊື້ອເນາະ ແຕ່ຖ້າເປັນໝວກກັນນັອກປຽກມານີ້ ບໍ່ສາມາດຊັກໃຫ້ແຫ້ງໄດ້ ຄິດວ່າ. ອົບແຫ້ງຂ້າເຊື້ອໝວກກັນນັອກ ນີ້ ສະເພາະເປັນໝວກກັນນັອກແຫ້ງເດ້ນີ້. ເດີ ອີ່ບໍ່ ຕູ້ນີ້ເນາະ. ແຕ່ເວລາກໍນັບຢູ່ເດ້. ອໍ ເພິ່ນກຳລັງພົ່ນຄວັນອອກມາ. ຕອນນີ້ກຳລັງຈູດໄຟພົ່ນຄວັນ ສະໂມກຄິງ. ຖ້າກ່ອນ ຖ້າກ່ອນ. ຕອນນີ້ກໍຜ່ານໄປ 2 ນາທີແລ້ວ. ຕອນນີ້ກໍຜ່ານມາ 2 ນາທີກວ່າໆແລ້ວ ລໍອີກ 2 ນາທີ ຊິເອົາໝວກອອກມາ. ບໍ່ຮູ້ວ່າຊິເປັນແນວໃດ. ອັນນີ້ກໍຄັ້ງແລກເນາະ ເພິ່ງເຄີຍມາອົບ ຫຼືວ່າມາຊັກຄັ້ງແລກ. ນີ້ມາຟັງສຽງລົມນຳກັນເນາະ ການເປົ່າລົມ ກໍຄືຊັກແຫ້ງອົບແຫ້ງ. ແຕ່ວ່າລົມນີ້ຂ້ອນຂ້າງແຮງຢູ່ເດ້ ລົມນີ້. ນີ້ໆ ມາເບິ່ງນຳກັນເດີ. ດຽວເຮົາຕັດພາບໄປຕອນເອົາໝວກກັນນັອກອອກເນາະ. ນີ້ ເຫຼືອອີກ 10 ວິນາທີເນາະ ມານັບເຄົາດາວນຳກັນ. ເກົ້າ ແປດ ເຈັດ ຫົກ ຫ້າ ສີ່ ສາມ ສອງ ໜຶ່ງ ຖືວ່າເສັດເປັນທີ່ຮຽບຮ້ອຍ. ເປີດເລີຍເນາະ. ໂອ້ ຮ້ອນໆເດ້ນີ້ ຖືວ່າຮ້ອນ ອຸ່ນໆ ຮ້ອນໆຢູ່ເນາະ. ແຕ່ວ່າມັນຈະບໍ່ມີນ້ຳມາລ້າງພວກຊິວກັນນັອກເນາະ. ເຊັກເບິ່ງກິ່ນກະຄິວໆໜ້ອຍໜຶ່ງ ແລ້ວກະມີຄວາມຫອມຂອງຄ້າຍໆກັບນ້ຳຢາປັບຜ້ານຸ່ມ. ອຸ່ນໆ. ຕອນນີ້ຍັງບໍ່ສາມາດໃຊ້ໄດ້ເນາະ ເພາະວ່າມັນຍັງຮ້ອນຢູ່. ຕ້ອງໄປລໍຖິ້ມໄວ້ປະມານ 4-5 ນາທີເນາະ. ເນາະ ສຳລັບການຣີວິວຕູ້ ຫຼືວ່າເຄື່ອງອົບໝວກກັນນັອກກະຊິມີປະມານສ່ຳນີ້ເນາະ. ຄລິບໜ້າເຈີກັນໃໝ່ພີ່ນ້ອງ. ໃຜມັກກະກົດໄລ ກົດແຊ ກົດຕິດຕາມແດ່ເດີ. ໄປ ບາຍບາຍ.